ຮັດຈັ່ງຊີ້ນີ້ອອກ. ສະບາຍດີພີ່ນ້ອງ, ມື້ນີ້ມີລູກຄ້າເນາະ ມາລອງນ້ຳຢາລະເບີດຄາບ ໂລແຄ ຊຸບເປີຄລີນ ຂອງເຮົາເນາະ, ນ້ຳຢາລະເບີດຄາບ ສຳລັບຄາບທີ່ຕິດຝັງແໜ້ນເນາະ ຕາມຄາບໂລໂກ້ ຕາມຂອບແວ່ນ ຂອບປະຕູ ຕາມກະຈົກ ຕາມຫຍັງຕ່າງໆເນາະ. ໂຕນີ້ແມ່ນເຮົາສີດໃສ່ປະມານ 3 ຫາ 5 ວິ ແລ້ວເຮົາຈະຖູເນາະ, ເອົາແປງນີ້ຖູ. ທຸກຄົນຈະເຫັນວ່າພາບກ່ອນໜ້າມັນຈະມີຄາບຂີ້ໄຄນ້ຳເນາະ ເຕັມໄປເນາະ. ຂອບເຫຼືອງໆອອກໝົດ. ໂອເຄ ເຮົາຈະພາວສີດນ້ຳໃສ່ ເອົາປະຫັ້ນ ເອົາເປັນຫຍັງ. ຫຼັງຈາກທີ່ລອງຂອບປະຕູລຽບຮ້ອຍແລ້ວເນາະ, ລູກຄ້າກໍເອົາມາລອງເບິ່ງບ່ອນຢຽບເບິ່ງ ລູກຄ້າວ່າ. ເອົາ ຫຼັງຈາກເຮົາສີດໃສ່ແລ້ວ ເຮົາກໍຖູໆເນາະ. ທຸກຄົນຈະສັງເກດກ່ອນເຮົາສີດຈະເປັນແບບນີ້ເນາະ ເຫຼືອງໆແບບນີ້. ຕ່າງກັນຫຼາຍຢູ່ເນາະນະ. ໂຕນີ້ບໍ່ທັນໄດ້ສີດ. ແລ້ວເຮົາມາລ້າງມັນກໍຈະໄດ້ປະມານນີ້ນີ້ ມັນຈະຂາວໄປເລີຍ.